ໂອ້ ຫາກໍເຫັນນີ້ ຕົ້ນໝາກເຜັດນີ້ ນີ້ມາເກີດຢູ່ຊີມັງນີ້ນະ. ໂອ້ ຊຸມເບິ່ງກັນເດີ. ໂອ້ ພຸ້ນນະ ໂອ້ ຄວາມແຂງແຮງທົນທານຂອງມັນນີ້ບໍ່ທຳມະດາເດ້ ພຸ້ນນະ ເປັນໜ່ວຍບັກໃຫຍ່ເລີຍນະ ເຫັນບໍ່? ມີໝາກມັນແລ້ວເດ້ນີ້ ແກມລາບໄດ້ແລ້ວເດ້ນີ້. ປາໂທ້ ນີ້ແມ່ນຕົວນົກກິນແລ້ວມາຂີ້ໃສ່ບໍ່ເນາະ? ພຸ້ນນະ ເບິ່ງນະ ຊິຊຸມເບິ່ງຮາກມັນກັນນະ ພຸ້ນນະ. ໂອ້ ເປັນແນວນີ້ເນາະ ເຂົາວ່າປູກອັນຕົ້ນໄມ້ໃສ່ພະລານຫີນນັ້ນ ແຕ່ວ່າອັນນີ້ນີ້ຈະແມ່ນຕົວນົກກິນເນາະ ກິນແລ້ວກໍມັນມາຂີ້ໃສ່ ມັນຂີ້ຢູ່ເທິງອາກາດ ແລ້ວມັນຕົກລົງມາເນາະ ຕົກລົງມາແລ້ວມາຕິດໃສ່ອັນຊີມັງນີ້ນະ ນີ້ມັນອອກນີ້. ໂອ້ ມັນກໍເກັ່ງຂະໜາດໃດ໋ນີ້ນະ ຄວາມອົດທົນອົດກັ້ນມັນນະ ມັນສາມາດເຕີບໂຕໄດ້ຢູ່ອັນນີ້ ພະລານຊີມັງນີ້ນະ ຖືວ່າບໍ່ທຳມະດາເດ້ເນາະ ລົ້ມລຸກຄຸກຄານເດ້ ກວ່າຈະມີຊີວິດຢູ່ນີ້ ໂອ້ ບໍ່ທຳມະດາເດ້ອັນນີ້. ອັນນີ້ກໍເປັນສັດຈະທຳຢ່າງໜຶ່ງເດ້ ອັນນີ້ກໍໄດ້. ໂອ້ ນີ້ ຜູ້ໃດເຂົ້າມາກໍກົດໄລກົດແຊເດີ ເອົາໂຊກເອົາລາບນີ້. ຄວາມອົດທົນອົດກັ້ນນີ້ມັນກໍສຸດເທົ່ານີ້ແຫຼະ ນີ້ ເຫັນໄໝ ນະ ໂທ້ ເບິ່ງ ຊຸມເບິ່ງຕົ້ນມັນກ່ອນ. ໂອ້ ມັນຢູ່ຈັ່ງໃດວະ? ໂອ້ ຊົ່ວມັນຈະດູດເກືອແຮ່ກິນໄດ້ເນາະ ເກີດຢູ່ອັນຊີມັງນັ້ນນະ ຄວາມມັນເກັ່ງກ້າສາມາດຂອງມັນນີ້ນະ. ໂອ້ ນີ້ໆໆໆ ເບິ່ງໄວ້ ໝາກມັນນີ້ນະ. ໂອ້ ຄືຈະເຜັດດີຢູ່ເນາະ ມັນກໍສາມາດເອົາຊີວິດລອດຢູ່ເດ້ ເຫັນໄໝ. ໂອ້ ພຸ້ນນະ ຄວາມເກັ່ງຂອງມັນບໍ່ທຳມະດາເດ້ນີ້ນະ ໜຶ່ງໃນລ້ານເດ້ ມັນຈະເອົາຕົວລອດຈັ່ງຊີ້ນະ ນີ້ ເຫັນບໍ່? ຢູ່ຊີມັງນີ້ມັນເກີດນີ້ນະ. ໂອ້ ມັນກໍອາໄສດິນນ້ຳລົມໄຟເນາະ ເວລາຝົນຕົກລົງມານີ້ ອາໄສຕົວນັ້ນແຫຼະ ມັນກໍລ້ຽງຮ່າງກາຍຂອງມັນ. ມື້ໃດມັນໂຊກດີເນາະ ນີ້ ໂອ້ ຈະໄດ້ເອົາກັບລາບແລ້ວບັດນີ້. ປາໂທ້ນະ ຄວາມເກັ່ງຂອງມັນ. ໂອ້ ແບບນີ້ນີ້ເຊື່ອຢູ່ນະນີ້ ຄວາມຄົງກະພັນຂອງມັນເນາະນະ. ໂອ້ ສ່ຳຕົ້ນໝາກເຜັດນີ້ກໍຈຶ່ງເປັນຂ່າວໃຫຍ່ລະ ອັນໃດກໍເປັນຄອນເທັນໝົດ. ໂອ້ໂທ້ ຖືວ່າໂຊກດີລະ ຜູ້ໃດເຫັນຄລິບນີ້ກໍໄດ້. ໂອ້ ຫາເບິ່ງຍາກເດ້ຈັ່ງຊີ້ນີ້ເນາະ. ເຫັນໄໝ ມັນມາເກີດຢູ່ນີ້ນະ. ເອົ້າ ໄປໃສລະວະ? ເອົ້າ ບໍ່ເຫັນອັນນັ້ນລະ ບໍ່ເຫັນຕົ້ນໝາກເຜັດລະ. ເອົ້າ ບໍ່ເຫັນຮູບພ້ອມ ໄປໃສລະວະ? ເອົ້າ ອັນນີ້ກໍໄດ້ນະ ນີ້ກັບມາແລ້ວເດ້. ຫາເບິ່ງຍາກເດ້ຈັ່ງຊີ້ນີ້ນະ ໜຶ່ງໃນລ້ານເດ້ເນາະ ກວ່າຈະເຫັນຕົ້ນໝາກເຜັດມີຄວາມອົດທົນຈັ່ງຊີ້ນະ. ມັນເກີດຢູ່ເທິງຊີມັງນະ. ຊຸມເບິ່ງຮາກມັນກ່ອນເນາະ ພຸ້ນນະ ພຸ້ນນະ ພຸ້ນນະ. ໂອ້ ມັນກໍມີຊີວິດຢູ່ດ້ວຍຄວາມທໍລະມານໃຈນະ ມັນກໍອົດທົນຈົນເອົາຊີວິດລອດມາຈົນໄດ້ເດ້. ອັນນີ້ກໍມັນເປັນຄະຕິເຕືອນໃຈເດ້ ເປັນສັດຈະທຳຢ່າງໜຶ່ງເດ້ນີ້. ບາງຄົນມັນເບິ່ງບໍ່ອອກສ່ຳໃດນີ້ນະ. ຖືວ່າໂຊກດີແລ້ວເນາະ ຜູ້ໃດເຫັນຄລິບນີ້ກໍກົດໄລກົດແຊແດ່ເດີ. ເອົາ ໂອເຄລະ ຂອບໃຈຫຼາຍໆ ໂຊກດີລ່ຳລວຍ.